ເດ້ທຸກຄົນ ມັນມີບ່ອນຈອດໃຫ້ເນາະ ຢູ່ໜ້າໂຮງແຮມເລີຍເນາະ. ດຽວພວກເຮົາຊິຍ້າຍລົດມາຈອດບ່ອນນີ້ ໂຮເທວໂມໂຄ. ນີ້ທຸກຄົນ ເຮົາກໍຈະເຂົ້າມາເຊັກອິນກັນເນາະ ແລ້ວກໍເອົາລົດມາຈອດ. ວ້າ ທຸກຄົນ ໂຄດງາມເລີຍ. ນີ້ຈະເປັນເຄົາເຕີເນາະ. ແມ່ນຫວາ? ໂຮງແຮມນີ້ມີເຈັດຊັ້ນນະທຸກຄົນ. ນີ້ເຮົາຢູ່ຊັ້ນຫ້າເນາະ. ໂອ້ໂຫ ຫອມເນາະ ຄັກດີເນາະ. ມີຂັ້ນໄດ ນັ້ນແຫຼະ. ໄປທຸກຄົນ ເຮົາຈະເຂົ້າໄປ. ຫ້ອງພວກເຮົາແມ່ນຫ້ອງທີເທົ່າໃດ? 511 511 ເນາະ. ໄປທາງນັ້ນ. ໂອ້ ທຸກຄົນ ໂຮເທວໂມໂຄນີ້ງາມເວີຍ. ເຮົາໄດ້ຫ້ອງ 511 ເນາະ. ນີ້ທຸກຄົນ ພວກເຮົາກໍເຂົ້າມາແລ້ວເນາະ ໂຮງແຮມໂມໂຄ. ພວກເຮົາຢູ່ຊັ້ນຫ້ານະທຸກຄົນ. ດຽວມາເບິ່ງຫ້ອງນ້ຳກັນກ່ອນເລີຍ. ປະຕູໃຫຍ່ໆຊີ້ເລີຍເນາະ. ໂອ້ ມາເບິ່ງຫ້ອງນ້ຳ. ຫ້ອງນ້ຳກະຈະມີແວ່ນໃຫຍ່ໆແບບນີ້ໃຫ້ເລີຍ. ກະມີຄົບເລີຍເນາະ ພວກເຄື່ອງອັນນັ້ນເນາະ ຊາວເວີແຄັບບໍ ອີ່ຫຍັງ ອັນ ຖູແຂ້ວອີ່ຫຍັງເນາະ ນະ ມັນກໍໃຫຍ່ເລີຍ ແວ່ນ. ມັນກໍຈະແຍກໂຊນປຽກໂຊນແຫ້ງເນາະ. ນີ້ ເປັນແຕ່ເສຍປະຕູແບບນີ້. ອັນນີ້ຈະເປັນເບີໆເນາະ ເປັນເບີໆອອກໄປທາງນອກ. ດຽວມາເບິ່ງທາງນອກກັນ. ນີ້ມັນຈະມີເກີບສະລິບເປີໃຫ້ເນາະ ຜ້າເຊັດ ຕູ້ເຢັນໜ້າຈະຢູ່ໃນນີ້. ມີໄດເປົ່າຜົມ. ເອົາ ບໍ່ແມ່ນ ອັນນີ້ແມ່ນຫຍັງ? ມີຊຸດອັນນີ້ໃຫ້ເນາະ. ຕໍ່ມາກໍຈະມີແວ່ນນີ້ ມີແວ່ນໃຫຍ່ໆໃຫ້ເບິ່ງອີກ. ພາຍໃນຫ້ອງມີທີວີ. ທຸກຄົນຈະມີໂທລະສັບພ້ອມເນາະ. ໂຮເທວໂມໂຄ ນີ້ມີລາຍການອາຫານບໍ? ລາຍການອາຫານ ລາຍການທີວີ ຫຍັງຕ່າງໆເນາະ. ມີໂຕະໃຫ້ນັ່ງ ມີລະບຽງອອກໄປນອກເນາະທຸກຄົນ. ແລ້ວກະໂຊຟານີ້ບັກໃຫຍ່ເລີຍ. ອັນນີ້ເປັນຕຽງນອນ. ໂຫ ແອແບບຝັງຢູ່ຝານະທຸກຄົນ ແບບນີ້. ແລ້ວກໍຈະມີນ້ຳໃຫ້ ເຄື່ອງເຮັດກາເຟໃຫ້ເນາະ. ຈາກນີ້ໝໍ້ຕົ້ມນ້ຳ ອັນນີ້ແມ່ນຕູ້ເຢັນ. ໂຄມໄຟຫົວຕຽງ ມີມຸ້ງໃຫ້ພ້ອມເນາະ. ຕຽງກໍນຸ້ມດີນະທຸກຄົນ ຕຽງໂຄດຈະນຸ້ມເລີຍ. ນີ້ທຸກຄົນ ເວລາເປີດຜ້າກັ້ງອອກມາເນາະ ມັນກະຊິແຈ້ງຂຶ້ນເລີຍ. ໂຫ ຕຽງບັກໃຫຍ່ເລີຍ. ດຽວໄປຈະເຫັນໂບນັດສຸກີ້ເນາະ. ນີ້ເຂົາເຈົ້າລັອກໄວ້ ເຂົາເຈົ້າບໍ່ໃຫ້ອອກໂຕນີ້ ອອກໄປນອກລະບຽງບໍ່ໄດ້ເນາະ. ດຽວເຫັນອັນນັ້ນ ກະບ່ອນນີ້ກະບໍ່ມີວິວເນາະ ຝັ່ງນີ້ເນາະ ຝັ່ງນີ້ບໍ່ມີວິວ ໄປຢູ່ຝັ່ງນັ້ນຈັ່ງມີວິວ. ໂອເຄເລີຍເນາະທຸກຄົນ, ຄືນລະປະມານ 86 ດອນລາເນາະ ຫຼືປະມານ 2800 ບາດ, 2800 ເກືອບ 3000 ບາດເນາະ. ໂອເຄເລີຍ. ນີ້ທຸກຄົນ ຫຼຽວຈາກໂຮງແຮມເຫັນໂບນັດສຸກີ້ພ້ອມເນາະ ຢູ່ດີທາວ ແຕ່ອອກໄປນອກລະບຽງບໍ່ໄດ້ເນາະ. ມາເບິ່ງຝັ່ງນີ້ ເຫັນວິວຝັ່ງນີ້ ບໍ່ຄັກເທົ່າຝັ່ງນັ້ນເນາະ. ຝັ່ງນັ້ນຈະເຫັນເມືອງ ຝັ່ງນີ້ຈະບໍ່ເຫັນອີ່ຫຍັງ ເຫັນແຕ່ອັນນີ້. ທຸກຄົນ ຕອນນີ້ກໍ 18 ໂມງ 55 ນາທີແລ້ວເນາະ ເພາະວ່າອອກມາຈາກໂຮງແຮມລະ. ວັນນີ້ເຮົາກໍຈະໄປຍ່າງເລາະຫຼິ້ນເນາະ. ອໍ ໂຄດຄັກເລີຍໂຮງແຮມໂຕນີ້ ແຖມຍັງບ່ອນຈອດລົດກໍດີເນາະ. ເບິ່ງລົດເຮົາຈອດຮະ ໄດ້ເລນຈອດລົດທີ່ດີໆເລີຍ. ນີ້ເຮົາຈະໄປຊອກເລາະກິນເຂົ້າເນາະ ຍ່າງເລາະຕາມມັນນີ້. ໂຮງແຮມໂມໂຄນີ້ງາມຂະໜາດ. ນີ້ທຸກຄົນ ເຮົາຈະມາກິນເຂົ້າເຊົ້າທີ່ໂຮງແຮມກັນເນາະ. ດຽວໄປເບິ່ງອາຫານເຊົ້າ ສະບາຍດີ ອາຫານເຊົ້າຂອງໂຮງແຮມ ວ່າມັນຈະມີຫຍັງແດ່ເນາະທຸກຄົນ. ໂອ້ ມີນ້ຳໝາກໄມ້ ອາຫານກະແຊບມາເປັນ ມີຫຍັງແດ່ອັນນີ້ ພວກໝາກໄມ້ ແລ້ວກໍ ໂອ້ ມີຊີຣຽວ ມີຊີຣຽວ ມີອັນນັ້ນພ້ອມ. ເຮົາຈະມາຕັກອາຫານນະທຸກຄົນ ມີພວກຊີ້ນ ມີພວກແຮມ ມີເຂົ້າ. ເຮົາໄປຕັກອາຫານກັນທຸກຄົນ. ເດີທຸກຄົນ ມັນຈະມີເຂົ້າໜຽວໝູປີ້ງພ້ອມເນາະ ເຂົ້າໜຽວໝູປີ້ງ ມີເຂົ້າປຽກ ມີນ້ຳເຕົ້າຫູ້ ມີກາເຟ ແລ້ວກໍມີພວກຂະໜົມ ຂະໜົມໂຢເກີດ ຊີຣຽວຕ່າງໆ. ພາຍໃນຫ້ອງອາຫານນະ ປະມານນີ້. ແມ່ນ ນີ້ທຸກຄົນ ນີ້ແມ່ນໄຂ່ມ້ວນເນາະ ເຮົາສັ່ງມາ ແລ້ວກໍມີຂະໜົມ ວາຟເຟິລ.